ແບບ ສະຫຼຸບລາວນີ້ເປັນຍາດພີ່ນ້ອງເອື້ອຍວຽງບໍ່ ຫຼືວ່າແບບໃດເນາະ ຊິ ເປັນຫຍັງກໍໄດ້ ບໍ່ແມ່ນ ກໍເລີຍ ເອົ້າ ຕັດສິນໃຈມາເປີດຄລິບເນາະ ມາເວົ້າມາວ່າກັບເອື້ອຍວຽງໂລດພີ່ນ້ອງເນາະ ເປັນແນວໃດມາແນວໃດກໍໄດ້ ແຕ່ວ່າເອື້ອຍກໍເວົ້າຄວາມຈິງຕິ ບໍ່ໄດ້ຕົວະ ບໍ່ໄດ້ອຳນ້ອງນຸ່ງຕິ. ບໍ່ໄດ້ຕົວະຈັກດີ້ ຄືຕິດຕໍ່ຫາບ່າວແສນນີ້ເນາະ ລາວຍັງວ່າລາວ ໂອ້ຍ ເຮົາຄືອາຍແທ້ເດ ເຮົາບໍ່ກ້າເວົ້າເດ ເຮົາຢາກໄປເຮັດງານ ລາວຍົກມືຊິໄປແຕ່ມື້ວານມື້ຊືນແລ້ວ ໂດຍ ເຮົາວ່າຖ້າບ່າວແສນ ຖ້າເພິ່ນຂຶ້ນມາເບິ່ງກ່ອນເນາະ ລາວຊິມາ ລາວເວົ້າວ່າ ພໍເຮົາໄດ້ປຸກກະຕູບຢູ່ ພາລູກເຮົາຢູ່ ໃນເມື່ອລາວຢາກມາຝາກລູກນຳເອື້ອຍວຽງ ແຕ່ວ່າເອື້ອຍວຽງບໍ່ຮັບ ບາດທີນີ້ເປັນຫຍັງລາວຄືບໍ່ມາຢູ່ເຮືອນເຈົ້າເລີຍ ແລະເປັນຫຍັງຄືໄປຢູ່ດິນປ່າຊ້າ? ອັນນີ້ຄືຄຳຖາມຫຼາຍໆຄົນ ຄຳຖາມຫຼາຍໆຄົນ ອັນນີ້ນະ ມັນບໍ່ແມ່ນເອື້ອຍບໍ່ໃຫ້ລາວຢູ່ແຫຼະ ໂດຍ ຄືຖາມລາວເອງໂລດ ບໍ່ແມ່ນເອື້ອຍບໍ່ໃຫ້ຢູ່. ໂອເຄ ບາດນີ້ເນາະ ມານັ່ງພ້ອມໜ້າພຽງຕາແທ້ ເອື້ອຍວຽງ ບາດນີ້ກໍເວົ້າພາສາແທ້ບາດນີ້ເນາະ ໂອ້ຍ ເອົາ ພີ່ນ້ອງ ທັກທາຍສະບາຍດີພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ສະບາຍດີ ພົບເຈີກັນກັບທາງບ່າວຫວຽດ ແລະ ເອື້ອຍວຽງເນາະ ຮອບຄ່ຳໆ ພີ່ນ້ອງເອີຍ ໂດຍ ໃນຕອນນີ້ຍັງບໍ່ທັນໄດ້ກັບບ້ານເຮືອນຊານຢູ່ເນາະ ຍັງຢູ່ທາງບ້ານເຮືອນຊານເອື້ອຍວຽງເນາະ ໂດຍ ກໍພໍດີວ່າມາຫາທາງສາວນາງເນາະ ໂດຍ ແລ້ວກະເພື່ອນພີ່ນ້ອງ FC ກໍມີມາຖາມກັນຫຼາຍໆເນາະ ພໍດີວ່າໄດ້ເວົ້າໄດ້ເອີ່ຍເນາະ ລົງໄປທາງຄລິບເນາະ ໂດຍ ວ່າທາງສາວນາງນີ້ເປັນໝູ່ເປັນເພື່ອນກັນເນາະ ກັບທາງເອື້ອຍວຽງ ແລະ ພໍ່ແມ່ພີ່ນ້ອງ FC ເພິ່ນນະຖາມວ່າເນາະ ສາວວຽງວ່າຊັ້ນ ກັບອັນສາວນາງໄປຮູ້ຈັກກັນແນວໃດເນາະ ຄືຈັ່ງວ່າລາວຈັ່ງໄດ້ມາຢູ່ພີ້ ໂດຍ ຈັ່ງໃດເຈົ້າບາດນີ້ ຕອບຄຳຖາມພໍ່ແມ່ພີ່ນ້ອງ FC ເບິ່ງດູ ທາງເອື້ອຍວຽງເຮົາ ໂດຍ ຄັ້ງແລກອີ່ຫຼີກະຮູ້ກັນໃນເຟສໃນລາຍນີ້ແຫຼະ ແຄ່ແບບວ່າສົ່ງຄຳຂໍໄປຫາກັນຊື່ໆ ເປັນເພື່ອນເຟສ ແລ້ວບັດນີ້ກະເຫັນກັນເນາະ ເຫັນກັນຢູ່ເຟສຫັ້ນແຫຼະ ແລ້ວກະແອັດໄປຫາກັນ ແລ້ວກະເປັນເພື່ອນ ແລ້ວກະທັກຫາກັນເລີຍ ອັນນີ້ຄືຈຸດເລີ່ມຕົ້ນ ຈຸດເລີ່ມຕົ້ນ ໂອ້ ແຕ່ປີກາຍເອື້ອຍໄປເຮັດງານ ແຕ່ເອື້ອຍໄປເຮັດງານ ລາວກະເຮັດງານຢູ່ແລ້ວເນາະ ລາວໄປກັບຜົວລາວ ໂດຍ ແລ້ວກະແອັດໄປຫາ ແລ້ວກະຄືແຊັດໄປຫຼິ້ນໄປມ່ວນນຳກັນ ເຮັດຫຍັງເອີຍ ກິນເຂົ້າແລ້ວບໍ່ ເຮັດວຽກແລ້ວແລ້ວບໍ່ ຈັ່ງຊັ້ນຈັ່ງຊີ້ຫັ້ນນະ ວ່າບ່າວຫວຽດເຄີຍມີບໍ່ເພື່ອນທາງເຟສ ມີ ມີ ກໍເຄີຍມີເນາະ ເພື່ອນໃນເຟສໃນຫຍັງກໍມີ ພີ່ນ້ອງເອີຍ ແຕ່ກໍແບບວ່າມີຫຼາຍໆຄົນ ບໍ່ໄດ້ມີແຕ່ສາວນາງ ໂດຍ ແຕ່ບໍ່ມີຄົນໃດຊິມາຫາເອື້ອຍແບບນີ້ ຫັ້ນນະ ອັນໃດບັດນີ້ນະ ກະເຄີຍໂທມາລົມມາແອນມາລົມກັນນະ ລາງເທື່ອກະຂາດເງິນຂາດຄຳກະ ເອີຍ ເຕີມບັດເຮົາແດ່ ໂອ້ ບາດແລ້ວເຮົາແທນດອກ ເພິ່ນກະເຄີຍເຕີມ ເພິ່ນ ໂດຍ ເຕີມໃຫ້ເຮົາ ເຮົາເຕີມໃຫ້ລາວ ຫັ້ນແຫຼະ ອັນນີ້ ແລ້ວກະ ອັນນີ້ນີ້ຄືຈຸດເລີ່ມຕົ້ນເນາະ ແມ່ນ ທີ່ຮູ້ກັນກັບເອື້ອຍນາງແນວນີ້ ໂດຍ ເນາະ ຮູ້ກັນຫັ້ນແບບນັ້ນ ແມ່ນ ແລ້ວບັດນີ້ເອື້ອຍໄປຕໍ່ຢາກະໄປເຈີກັນ ລາວເຮັດວຽກຢູ່ເຊໂນເນາະ ຄອບຄົວລາວ ຄືເຈົ້ານີ້ເຄີຍພໍ້ກັນກັບລາວຈັກເທື່ອ? ສອງເທື່ອ ສອງເທື່ອ ໂດຍ ແຄ່ສອງເທື່ອ ສາມເທື່ອລາວມາຫາເລີຍ ເປັນຈັ່ງໃດເນາະ ລາວຄືຈັ່ງວ່າໄວ້ເນື້ອວາງໃຈກັນຄັກແນ່ແທ້ ຄືວ່າໄດ້ບຸກບືນມາຫາ ແຕ່ບໍ່ຮູ້ວ່າລາວຊິເຊື່ອໃຈເຮົາໄດ້ຈັ່ງໃດຫັ້ນນະ ແຕ່ເຮົາແຄ່ຄົນລົມກັນຊື່ໆ ກໍແບບວ່າ ຖ້າສົມມຸດວ່າເປັນຜູ້ບ່າວຜູ້ສາວ ແຄ່ລົມກັນຊື່ໆ ໂດຍໆ ອັນນີ້ວ່າເປັນໝູ່ເນາະ ໂດຍ ໄປເຈີໃນອັນໃນເຊໂນ ກະເອື້ອຍກໍເຄີຍຊື້ຂະໜົມເຂົ້າຕົ້ມໃຫ້ລູກລາວ ເອົາເຮັດງານແລ້ວວ່າເງິນເດືອນຍັງບໍ່ອອກ ໂດຍໆ ເຄີຍຊື້ໃຫ້ລາວ ແລ້ວກໍເຈີກັນ ແລ້ວກໍຄັ້ງອີກທີສອງກໍຄືລາວມາອີກ ລາວຕອນບຸນເດືອນເກົ້າ ເຮົາ ບຸນເດືອນເກົ້າ ລາວມາຫາແລ້ວເທື່ອໜຶ່ງ ແມ່ນ ມາຫາເທື່ອໜຶ່ງ ແຕ່ຕອນນັ້ນຍັງບໍ່ໄດ້ແຍກກັນກັບຜົວ ໂອ້ ລາວຍັງບໍ່ເຄີຍເວົ້າເລື່ອງລຳບາກ ເລື່ອງແບບວ່າອີ່ຫຍັງ ລາວບໍ່ເຄີຍເວົ້າເລີຍ ມີແຕ່ວ່າເຮັດເມົາເຮັດງານກໍ່ສ້າງນຳຜົວ ອັນນີ້ຄືລາວເລົ່າສູ່ຟັງເນາະ ແມ່ນ ລາວເລົ່າສູ່ຟັງວ່າຕົວເອງເຮັດງານ ແຕ່ລາວເລົ່າສູ່ຟັງວ່າ ເຮັດງານ ອັນນ່າ ຮັບເໝົານຳໝູ່ກໍ່ສ້າງເຮັດເຮືອນວ່າຊັ້ນ ໂດຍ ແລ້ວກໍມາຕັກບາດນຳເອື້ອຍ ແລ້ວກໍເພິ່ນກໍ ເພິ່ນກໍບໍ່ໄດ້ເປັນຫຍັງເລີຍແຫຼະ ແລ້ວບັດນີ້ຢູ່ຕໍ່ມາຮອດວັນທີ 21 ເນາະ ໂດຍ ເພິ່ນມາເລີຍ ບໍ່ບອກເອື້ອຍເລີຍ ຕື່ນເຊົ້າມາ ຈົນຊິຮອດເມືອງອາດສະພອນຮອດແລ້ວ ເພິ່ນໂທມາ ແຊັດມາ ແຊັດມາ ແລ້ວກົດໄຫ້ຮ້ອງວ່າ ເອື້ອຍກໍເລີຍວ່າໂທໄປຫາວ່າ ເຈົ້າເປັນຫຍັງ? ບໍ່ໄດ້ເປັນຫຍັງ ມີແຕ່ຂ້ອຍໄປຫາເຈົ້າ ແລ້ວກໍໄຫ້ຫັ້ນນະ ຂ້ອຍໄປຫາເຈົ້ານັ້ນແຫຼະ ເອົ້າ ເຈົ້າເປັນອີ່ຫຍັງ ໂທໄປຫາ ໂດຍ ເຈົ້າມາຮັບເອົາເຮົາກ່ອນ ບໍ່ພາເວົ້າຕອນນີ້ ໂດຍ. ເອື້ອຍກໍເລີຍວ່າຫາລົດລຸງ ອັນນ່າ ລົດລູກຂອງລຸງຫັ້ນ. ໂດຍ ໂດຍ. ເພິ່ນວ່າມີຖົງເຄື່ອງນຳເຂົາພື້ນໜຶ່ງ. ໂດຍ. ແລ້ວກໍມີເຄື່ອງລູກລາວ ເຄື່ອງລາວຫັ້ນແຫຼະ. ໂດຍ. ຖົງໜຶ່ງ ແລ້ວກໍເອົາລົດໄຖໄປຮັບເອົາ ແລ້ວກໍມາຮອດ. ອັນນີ້ຄືມື້ລາວຊິມາເນາະ. ມື້ລາວຊິມາ. ໂດຍ ບັດທີນີ້ແຫຼະ FC ເພິ່ນຕັ້ງຄຳຖາມເດ້ ບັດນີ້ເອື້ອຍວຽງເນາະ ເພິ່ນວ່າຖ້າເກີດວ່າສາວນາງເນາະ ກັບເອື້ອຍວຽງເປັນໝູ່ເປັນເພື່ອນກັນອີ່ຫຼີວ່າຊັ້ນ ເປັນຈັ່ງໃດສາວນາງຄືວ່າໄວ້ວາງໃຈເອື້ອຍວຽງ ຈັ່ງຢາກເອົາລູກນະມາໃຫ້ເອື້ອຍວຽງລ້ຽງ? ໂອ້ ອັນນີ້ລາວມາຮອດເນາະ ອັນດຽວຊິເລົ່າສູ່ຟັງ. ໂດຍ. ລາວມາຮອດແລ້ວ ເອື້ອຍກໍພາກິນເຂົ້າກິນນ້ຳ ແລ້ວກໍນອນຢູ່ເຮືອນ ນອນພັກ ແລ້ວເອື້ອຍຖາມ ເປັນຫຍັງເຈົ້າຄືມາຫາຂ້ອຍ? ເຈົ້າຄືບໍ່ໄປຫາພີ່ນ້ອງເຈົ້າ? ໂດຍ. ເຈົ້າຄືບໍ່ຫາພໍ່ແມ່ເຈົ້າ? ໂດຍ. ພໍ່ແມ່ເຈົ້າຢູ່ໃສ? ບ້ານເຈົ້າຢູ່ໃສເອີຍ? ເຮົາລົມກັນເປັນໝູ່ ເຮົາຍັງບໍ່ໄດ້ຮູ້ບ້ານຮູ້ຊ່ອງ. ແລ້ວເພິ່ນວ່າຢູ່ນ້ອງຄິດເລື່ອງແຄ່ບ້ານ ແຄ່ບ້ານເກີດແມ່. ແມ່ເຮົາເສຍແຕ່ອາຍຸເຮົາ 6 ປີ. ໂດຍ. ເຈົ້າບໍ່ຕ້ອງຖາມ ເຮົາຖາມແບບນັ້ນແລ້ວລາວລະໄຫ້. ລາວໄຫ້ແລ້ວບັດນີ້ລະເຈົ້າບໍ່ຕ້ອງຖາມ ຄັນເຮົາມີພີ່ນ້ອງ ເຮົາຊິມາຫາເຈົ້າເຮັດຫຍັງ? ອັນນີ້ຄືທາງສາວນາງລາວເວົ້າສູ່ຟັງ. ແມ່ນ ລາວເລົ່າສູ່ເອື້ອຍຟັງຫັ້ນນະ. ເຮົາຄິດເຫັນແຕ່ເຈົ້ານີ້ແຫຼະ ເຮົາບໍ່ມີໃຜທີ່ເພິ່ງອີກແລ້ວ. ເວົ້າຈັ່ງຊີ້. ໂດຍ ໂດຍ. ເຈົ້າເອົາລູກໃຫ້ເຮົາແດ່ໄດ້ບໍ່? ເຮົາຢາກໄປເຮັດງານ ຕອນນີ້ເຮົາບໍ່ມີຫຍັງເລີຍ ເຮົາມາແຕ່ໂຕ ຜິດກັນກັບຜົວ ຜົວເຮົາໄລ່ໜີ. ແລ້ວຖາມວ່າໄລ່ໜີຈາກເຮືອນບໍ່? ບໍ່ ໄລ່ໜີຈາກບ່ອນເຮັດງານ ບໍ່ໄດ້ມີເຮືອນເລີຍ. ໂດຍ. ເຮືອນເຈົ້າຢູ່ໃສ? ເຮືອນພີ່ນ້ອງເຈົ້າຢູ່ໃສ? ເຮືອນກົກຮາກໝາກລຳເຈົ້າຢູ່ໃສ? ເຮືອນກົກເຮືອນເຂົາ ເອື້ອຍຖາມແນວນີ້. ໂດຍ. ບໍ່ມີ ຈົບເລີຍ. ຕາມໃຈລາວ ລາວຕອບບໍ່ມີໃຫ້ເລີຍ. ຄຳດຽວກໍບໍ່ມີເນາະ. ບໍ່ມີລາວວ່າ. ບັດທີນີ້ເລື່ອງຕົວທີ່ໃຫ້ລ້ຽງລູກລ້ຽງເຕົ້ານີ້ຊ່ຳໜຶ່ງເດ້ບັດນີ້. ແມ່ນ ບັດນີ້ໃຫ້ລ້ຽງລູກລ້ຽງເຕົ້າແລ້ວ ເຮົາແຊັດນຳໂຕ ເຮົາເປັນໝູ່ນຳໂຕ ເຮົາຮູ້ນິໄສໂຕ ລາວວ່າຈັ່ງຊີ້. ເປັນຄົນເວົ້າດັງ ເປັນຄົນທີ່ຮ້າຍ ແຕ່ຮ້າຍແລ້ວເຊົາໄວດີໄວ. ໂດຍ. ຮູ້ນິໄສໃຈຄໍໃນໂທລະສັບນີ້ແຫຼະ. ໂດຍ. ບັດ ບໍ່ຄິດວ່າຊິເພິ່ງໃຜໄດ້. ລ້ຽງລູກໃຫ້ເຮົາແດ່. ໂດຍ. ເຮົາຊິຫາພໍເຮົາຢືມໄດ້. ຕອນນີ້ເຮົາບໍ່ມີເງິນເລີຍ ເຮົາມີເງິນ 400,000 ເຮົາມານີ້ໝົດແລ້ວ. ໂດຍ ໂດຍ. ເອື້ອຍຍັງບໍ່ໃຫ້ຄຳຕອບລາວ ລາວວ່າເອື້ອຍຊິລ້ຽງໃຫ້ລາວບໍ່ ຫຼືບໍ່ລ້ຽງ ເອື້ອຍຍັງບໍ່ໃຫ້ຄຳຕອບເລີຍ. ໂດຍ. ເພາະວ່າເອື້ອຍກະຫາກິນເຊົ້າ ຫາເຊົ້າກິນຄ່ຳຄືກັນ ເນາະ. ແມ່ນ. ອັນນີ້ຄື FC ເພິ່ນນີ້ຕັ້ງຂໍ້ສົງໄສມານີ້ຫຼາຍໆ ໂດຍ ທັງນ້ອງເອງເລີຍມາຖາມຄວາມຈິງຈາກເອື້ອຍເລີຍເນາະ. ໂດຍ ແມ່ນ. ບັດທີນີ້ນະ FC ເພິ່ນວ່າເນາະ ເລື່ອງນີ້ນີ້ບໍ່ແມ່ນພາກັນແຕ່ງຂຶ້ນມາບໍ່? ບໍ່ແມ່ນເປັນຍາດຕິພີ່ນ້ອງຂອງເອື້ອຍວຽງບໍ່? ເພິ່ນວ່າ. ບໍ່ແມ່ນ. ເອື້ອຍວຽງບໍ່ໄດ້ຕົວະຕົ້ມບໍ່? ບໍ່. ອັນນີ້ເນາະ ໃຫ້ອັນນ່າ FC ຟັງທີ່ເອື້ອຍເລົ່ານີ້ ເພາະວ່າເອື້ອຍເລົ່ານີ້ກໍເປັນຄວາມຈິງທີ່ລາວເລົ່າມາໃຫ້ເອື້ອຍ ວ່າບໍ່ມີພີ່ນ້ອງກໍຄືຈາກປາກລາວ. ໂດຍ. ວ່າບໍ່ມີແມ່ກໍຈາກປາກລາວ ບໍ່ມີເງິນຈາກປາກລາວ ເອື້ອຍເວົ້າຄວາມຈິງຈາກລາວ. ໂດຍ. ແຕ່ພາຍໃນຂອງລາວເອື້ອຍກໍບໍ່ຮູ້ອີ່ຫຼີ ອັນນີ້ມັນຍ້ອນຫຍັງ ມັນບໍ່ແມ່ນຄົນບ້ານເອື້ອຍ. ໂດຍ. ແຄ່ເປັນໝູ່ກັນຊື່ໆ. ອັນນີ້ຄືຮູ້ທັນທີລາວເວົ້າສູ່ຟັງ. ແມ່ນ ຄືຮູ້ທີ່ລາວເວົ້າສູ່ຟັງວ່າຈຸດຂອງລາວແທ້ມັນເປັນແນວໃດ. ໂດຍ. ບໍ່ຮູ້ອັນນີ້ນະ. ບໍ່ຮູ້ ເພາະວ່າ ໂດຍ ໂດຍ. ແລະເອື້ອຍຄິດສະເລ່ຍເບິ່ງໃນໃຈເອື້ອຍວ່າ ຄັນລາວມີພີ່ນ້ອງລາວຊິມາຫາເຮົາເຮັດຫຍັງ? ໂດຍ. ຄັນລາວມີເຮືອນລາວຊິມາຫາເຮົາເຮັດຫຍັງ? ເອື້ອຍແບບວ່າເອື້ອຍກ້ຳຄຳເວົ້າຂອງລາວ ກ່ອນລາວມາແລກໆ ລາວກໍບໍ່ເຄີຍເວົ້າເລື່ອງນີ້ ເພາະວ່າລາວຢູ່ນຳຜົວລາວ ລາວມີທີ່ເພິ່ງເນາະ ລາວຢູ່ນຳຜົວ. ແມ່ນໆ. ເຖິງເຮົາຊິຫາເຊົ້າກິນຄ່ຳ ເຮົາກໍຢືນໄດ້ ເຮົາຢູ່ກັບຜົວເດ້ ພາກັນສູ້ເນາະ. ໂດຍ. ບັດນີ້ລາວຈົນຍອມບໍ່ອາຍ ລາວບອກເຮົາຄວາມຈິງ ເຮົາແຄ່ໝູ່ກັນຊື່ໆ ລາວ ມາເລົ່າຄວາມທຸກຄວາມຍາກສູ່ກັນຟັງ. ແມ່ນ ຍັງເລົ່າຄວາມທຸກຄວາມຍາກສູ່ກັນຟັງຫັ້ນນະ ລາວຍັງແບບບໍ່ອາຍ ລາວເວົ້າວ່າ ຂະໜາດເຮົາມາຫາໂຕນີ້ ເຮົາກໍອາຍ ເຮົາເປັນໝູ່ນຳໂຕ ເຮົາ ແຕ່ເຮົາບໍ່ເຄີຍສອນສູ່ຟັງ ເຮົາອາຍໂຕແລ້ວ ເຮົາເບິ່ງເຮືອນໂຕ ເຮົາວ່າຊີ້ ເຈົ້າບໍ່ຕ້ອງອາຍດອກ. ເຮົາກໍຄືກັນ ເຮົາກໍແຄ່ເວົ້າສ່ຳນີ້ ເຮົາບໍ່ໄດ້ສອນຫຍັງ ໂດຍ ສູ່ເພິ່ນຟັງດອກ. ໂດຍ. ອັນນີ້ເນາະ ອັນນີ້ເອື້ອຍເວົ້າຄວາມຈິງຈາກໃຈທີ່ລາວເລົ່າ ແລ້ວກໍເວົ້າຄວາມຈິງທີ່ຕິດຕໍ່ຫາທີມງານ ບໍ່ແມ່ນລາວບອກເອື້ອຍ. ອໍ. ເອື້ອຍເປັນຄົນຢາກຊ່ອຍລາວ ແຕ່ເອື້ອຍບໍ່ມີແນວຊ່ອຍ. ໂດຍ. ຄື ແມ່ນ ທາງເອື້ອຍວຽງນີ້ເຫັນລາວມາແບບຊີ້ເນາະ. ແມ່ນ ເອື້ອຍຄິດມາເອງ ກໍເລີຍຕິດຕໍ່ຫາທາງບ່າວແສນເນາະ. ແມ່ນ ໃຫ້ທີມງານນີ້ຂຶ້ນມາໄກ່ເກ່ຍເບິ່ງ ຕິດຕໍ່ຫາບ່າວແສນ ແລະແຊັດຫາບ່າວແສນ ນີ້ເປັນຄວາມຄິດເອື້ອຍ. ບ່າວແສນ ລົມບ່າວແສນ ບ່າວແສນຂຶ້ນມາຖາມແດ່ ຈັ່ງຊັ້ນຈັ່ງຊີ້ ສອນສູ່ບ່າວແສນຟັງ. ໂດຍ ແລະບ່າວແສນວ່າຊິຂຶ້ນມາເບິ່ງດ້ວຍໂຕເອງ. ໂດຍ ລາວບໍ່ພ້ອມ ລາວວ່າອາຍ. ໂດຍ ເຮົາຢາກສູ້ ເຮົາມີຕື່ນ. ອັນນີ້ເວົ້າຈາກປາກລາວ ເຮົາໄດ້ຍິນຈາກປາກລາວເອງ ອັນນີ້ບໍ່ໄດ້ສ້າງກະແສອີ່ຫຍັງ ແລະບໍ່ແຕ່ງ ອັນນີ້ ແຕ່ງເລື່ອງອີ່ຫຍັງເລີຍ. ອັນນີ້ຄືເອື້ອຍວຽງນະ ອອກຄວາມຄິດວ່າ ດຽວນີ້ທັງນ້ອງນຸ່ງເນາະ ແມ່ນ ຂຶ້ນມາຖ່າຍຄລິບ. ໂດຍ ສື່ເຖິງທາງພີ່ນ້ອງ FC ແຕ່ວ່າທາງລາວນີ້ຕອນແລກນະບໍ່ຢາກເນາະ ບໍ່ຢາກ ລາວບໍ່ສະເໜີ ບໍ່ແມ່ນລາວສະເໜີ ອັນນີ້ເປັນຄົນ ເອື້ອຍຍັງບໍ່ບອກລາວ. ອັນນີ້ເວົ້າເອື້ອຍ ອັນນີ້ຄວາມຈິງຈາກໃຈເອື້ອຍເນາະ. ໂດຍ ແຕ່ເລື່ອງແບບວ່າຊີວິດຄວາມເປັນຢູ່ຂອງລາວ ວ່າລາວມີເຮືອນບໍ່ ຫຼືລາວມີພີ່ນ້ອງ ອັນນີ້ວ່າລາວຕົວະເອື້ອຍ ຫຼືລາວບໍ່ຕົວະ ນີ້ເອື້ອຍກໍບໍ່ຮູ້. ມີແຕ່ເຮົາເລົ່າຄວາມຈິງທີ່ລາວເວົ້າ. ໂດຍ ແຕ່ເລື່ອງຕິດຕໍ່ຫາບ່າວແສນ ບໍ່ແມ່ນລາວບອກ ອັນນີ້ເອື້ອຍ. ໂດຍ ຄັນ FC ຊິເວົ້າແນວໃດກໍຢ່າ ເປັນເອື້ອຍ. ໂດຍ ແຕ່ວ່າເອື້ອຍ ຄືນີ້ຢາກຊ່ອຍເນາະ ຢາກຊ່ອຍ ແຕ່ຕົວເອງບໍ່ມີ ມີແຕ່ໃຫ້ພັກອາໄສ ແລ້ວກໍໃຫ້ເຂົ້າກິນລາວ. ໂດຍ ລາວມາຢູ່ນີ້ກໍຫຼາຍມື້ຫຼາຍຄືນເຕີບແລ້ວ. ໂດຍ ໂດຍ ແຕ່ເຮົາກໍຫາເຊົ້າກິນຄ່ຳ ເຮົາກໍເອົາເງິນລູກເຮົາມາຊື້. ໂດຍ ໂດຍ ມາຜູ້ໃຫຍ່ເພິ່ນຊື້ກັນແລ້ວ ເນາະ. ໃນເມື່ອເພິ່ນຮູ້ວ່າທາງເອື້ອຍຕິດຕໍ່ຫາ ແລະ FC ເພິ່ນ ຜູ້ບາງຄົນເພິ່ນກໍຈະວ່າຕັ້ງຂໍ້ສົງໄສວ່າ ສະຫຼຸບລາວນີ້ເປັນຍາດພີ່ນ້ອງເອື້ອຍວຽງບໍ່ ຫຼືວ່າແບບໃດເນາະ ຊີ້ ເປັນຫຍັງກໍໄດ້ ບໍ່ແມ່ນ ກໍເລີຍເອົາ ຕັດສິນໃຈມາເປີດຄລິບເນາະ ມາເວົ້າມາວ່າກັບເອື້ອຍວຽງໂລດພີ່ນ້ອງເນາະ. ເປັນແນວໃດມາແນວໃດກໍໄດ້ ແຕ່ວ່າເອື້ອຍກໍເວົ້າຄວາມຈິງຕິ ບໍ່ໄດ້ຕົວະບໍ່ໄດ້ອຳນ້ອງນຸ່ງຕິ. ບໍ່ໄດ້ຕົວະຈັກດີ້ ຄືຕິດຕໍ່ຫາບ່າວແສນນີ້ເນາະ ລາວຍັງວ່າລາວ ໂອ້ຍ ເຮົາຄືອາຍແທ້ເດ ເຮົາບໍ່ກ້າເວົ້າເດ ເຮົາຢາກໄປເຮັດງານ ລາວຍົກມືຊິໄປແຕ່ມື້ວານມື້ຊືນແລ້ວ. ໂດຍ ເຮົາວ່າຖ້າບ່າວແສນ ຖ້າເພິ່ນຂຶ້ນມາເບິ່ງກ່ອນເນາະ ລາວຊິມາ ລາວວ່າ ພໍເຮົາໄດ້ປຸກກະຕູບຢູ່ ພາລູກເຮົາຢູ່ກັນແດ່ ໂດຍ ເຈົ້າເອົາໃຫ້ເຮົາແດ່. ໂດຍ ພໍເຮົາຢືນໄດ້ ເຮົາບໍ່ຄິດເຫັນໃຜເລີຍ ຄິດເຫັນແຕ່ເຈົ້ານີ້ແຫຼະເປັນໝູ່ກັນ. ໂດຍ ຄັນເຮົາມີພີ່ນ້ອງ ເຮົາຊິມາຫາໂຕບໍ່ ລາວວ່າຈັ່ງຊີ້. ເລີຍຕິດຕໍ່ຫາທີມງານນັ້ນແມ່ນເອື້ອຍເດ້ ບໍ່ແມ່ນລາວ. ໂດຍ ບໍ່ແມ່ນຄວາມຄິດລາວ. ບັດທີນີ້ມາອີກເລື່ອງໜຶ່ງ ບັດທີນີ້ເນາະ. ໂດຍ ໃນເມື່ອລາວຢາກມາຝາກລູກນຳເອື້ອຍວຽງ ແຕ່ວ່າເອື້ອຍວຽງບໍ່ຮັບ ບັດທີນີ້ເປັນຫຍັງລາວຄືບໍ່ມາຢູ່ເຮືອນເຈົ້າເລີຍ ແລະເປັນຫຍັງຄືໄປຢູ່ດິນປ່າຊ້າ? ອັນນີ້ຄືຄຳຖາມຫຼາຍໆຄົນ. ຄຳຖາມຫຼາຍໆຄົນ ອັນນີ້ນະ ມັນບໍ່ແມ່ນເອື້ອຍບໍ່ໃຫ້ລາວຢູ່ແຫຼະ. ໂດຍ ຄືຖາມລາວເອງໂລດ ບໍ່ແມ່ນເອື້ອຍບໍ່ໃຫ້ຢູ່. ຝົນຕົກຝົນລົມເອື້ອຍກໍມາເອີ້ນລາວ. ໂດຍ ລາວວ່າເກງໃຈເອື້ອຍ. ແລ້ວກໍເອື້ອຍມັກອະນາໄມ ເອື້ອຍມັກສະອາດຢູ່ແລ້ວ ເຮືອນເອື້ອຍນັ້ນເນາະ. ໂດຍ ໂດຍ ແລະລາວນັ້ນເກງໃຈ ບໍ່ຢາກໃຫ້ລູກຫັ້ນຫຼິ້ນເປື້ອນຫຼິ້ນເປື້ອນເດັກນ້ອຍເດ້. ໂດຍ ແລ້ວບັດນີ້ລາວເກງ ລາວເກງໃຈ. ໂດຍ ແລ້ວກໍມີເຄື່ອງໃຊ້ເຄື່ອງສອຍ ຢ້ານລູກລາວຫຼິ້ນ ລາວຢາກຢູ່ສ່ວນໂຕ. ລາວວ່າຈັ່ງຊີ້ ຄັນມື້ໃດຝົນຕົກແຮງແຫຼະ ເຮົາຈະມາຊົນ. ໂດຍ ອັນນີ້ເປັນຂໍ້ ອັນນີ້ຄືເວົ້າປະເດັນຫຼັກໆເລີຍເນາະ. ແມ່ນ ໜຶ່ງ ຄືທາງເຈົ້ານີ້ໃຫ້ຢູ່ ແມ່ນ ໃຫ້ຢູ່ ໃຫ້ຢູ່ໃຫ້ພັກໃຫ້ເຊົາ ແມ່ນ ເຮືອນຊານ ແຕ່ວ່າທາງສາວນາງລາວນະບໍ່ຢາກຢູ່ ບໍ່ຢາກລົບກວນ. ແມ່ນ ເປັນຫຍັງຈັ່ງບໍ່ຢາກລົບກວນ? ຄືລູກກໍຍັງນ້ອຍ. ແມ່ນ ຢ້ານບອກບໍ່ຟັງ ຢ້ານແລ່ນບົນແຊວເນາະ. ແມ່ນ ຂຶ້ນຂີ່ຂອງເຄື່ອງຂອງ ແມ່ນ ຄືໂຕເອື້ອຍວຽງເອົາມາຂາຍນີ້ເນາະ. ແມ່ນ ວາງຫັ້ນ ດຽວກໍມັນຢູ່ໃສແລ້ວມັນຢູ່ຫັ້ນ ແລະເດັກນ້ອຍມັນຊິແຕກຕ່າງ ລາວວ່າຊີ້. ລາວວ່າ ເຮີ້ຍ ເຮົາມາຢູ່ໄກໂຕ ຕຽງກໍແມ່ນຂອງເຈົ້າ ຜ້າ ຕັງກໍແມ່ນຂອງເຈົ້າ ສາດປູກໍແມ່ນຂອງເຈົ້າ. ໂດຍ ເຮົາເອົາມາກວນກໍພໍແລ້ວ ບໍ່ແມ່ນພີ່ນ້ອງເຮົາ ແຕ່ເຮົານັບຖືເຈົ້າເປັນເອື້ອຍ ລາວໃຫ້ແລ້ວລາວກອດເຮົາ. ເຂົ້າກິນກໍຢູ່ນຳເຈົ້າເດ້. ໂດຍ ອັນເຮົາບໍ່ໄດ້ມີຫຍັງເລີຍ ເຮົາມາແຕ່ຫາໂຕແຕ່ກະໂຕ ລາວວ່າຊີ້. ສິນເຄື່ອງຄາຄິງ ລາວເວົ້ານະ. ໂດຍ ແຕ່ເອື້ອຍກໍເອົາທີ່ລາວສະບາຍໃຈ ກໍຊ່ອຍລາວປຸກປະຕູຫັ້ນນະ. ໂດຍ ຄືເນາະ ຫຼາຍໆຄົນກໍຍັງບໍ່ເຂົ້າໃຈເນາະ ເລື່ອງເປັນຕຽງ ຕຽງນີ້ຄືຂໍນຳເອື້ອຍວຽງເນາະ. ແມ່ນ ຂໍ ຜ້າກະຈາດຂໍນຳເອື້ອຍວຽງ ພີ່ນ້ອງ. ແມ່ນ ເພື່ອເອົາໄປປຸກກະຕູບໂຕນັ້ນເນາະ. ແມ່ນ ປຸກກະເອື້ອຍນີ້ເປັນຄົນຊ່ອຍລາວ. ໂດຍ ຊ່ອຍກັນ ອັນນີ້ຄືເວົ້າກ່ອນມັນເບິດໂລດ ແລະ ໂດຍ ຫຼາຍໆຄົນນະ ຢາກໃຫ້ເອື້ອຍນະຊວນລາວນະມາຢູ່ເຮືອນ. ຢູ່ ຊວນມາຢູ່ເຮືອນນຳ ວ່າຊັ້ນ ບໍ່ຢາກໃຫ້ລາວຢູ່ປ່າຢູ່ດອນ ມາກະລູກລາວຍັງນ້ອຍ. ແມ່ນ ລູກລາວຍັງນ້ອຍແຫຼະ. ໂດຍ ກາງຄ່ຳກາງຄືນຢ້ານງູງຽວຂຽວກະປອມເນາະ. ໂດຍ ຂີ້ເກັບໄມ້ງອດແຫຼະ ພີ່ນ້ອງເອີຍ ຢ້ານມັນກົບມັນຕອດມາແຫຼະ ມັນຊິເສຍເງິນວ່າຊັ້ນຊະເນາະ ມັນອັນຕະລາຍຕໍ່ເດັກນ້ອຍວ່າຊັ້ນ ເຖິງວ່າຊິດັງຟືນດັງໄຟຢູ່ແຕ່ກໍຈິງ ພີ່ນ້ອງເອີຍ. ໂດຍ ເພິ່ນວ່າ ຜູ້ໃດມີໂອກາດເຂົ້າໄປເນາະ ແລ້ວກະໂອ້ລົມກັບທາງເອື້ອຍວຽງ ຫຼືວ່າທາງສາວວຽງລາວແດ່ວ່າຊັ້ນ. ໂດຍ ຢາກໃຫ້ລາວນະ ໃຫ້ສາວນາງເນາະ ແລ້ວກັບລູກໆລາວນະ ຂຶ້ນມາຢູ່ເຮືອນຢູ່ຊານນຳເນາະ. ໂດຍ ອັນນີ້ກະຄືເວົ້າແຫຼະເນາະ ທາງເອື້ອຍວຽງນະ ເລື່ອງຊວນນະຊວນແທ້ ແຕ່ວ່າ ແຕ່ລາວເກງໃຈ ທາງນັ້ນ ລາວຢ້ານແບບວ່າລູກຫັ້ນດື້ ຫຼິ້ນຖະຫຼົມທະລາຍ ແລະຢ້ານມັນເປັນນີ້ເນາະ. ອ້າຍເນາະ ເນາະ ເອື້ອຍໂທມາພີ່ນ້ອງເມື່ອກີ້ນີ້. ໂດຍ ໃນເມື່ອໄດ້ຍິນແບບນີ້ກະດີມຸກດີໃຈແລ້ວເນາະ. ຢ້ານຊິວ່າ ໂອ້ຍ ຫຼາຍຄົນກໍຊິຄິດວ່າທາງເອື້ອຍວຽງນີ້ ທຳໄມຄືໃຈຈືດໃຈດຳແທ້ວ່າຊັ້ນເນາະ. ມະນຸດດ້ວຍກັນ ຄືບໍ່ໄດ້ໃຈຈືດໃຈດຳ ເອົາມາຢູ່ມາເຊົານຳວ່າຊັ້ນເນາະ. ແມ່ນ ບໍ່ໄດ້ໃຈດຳດອກ ເອື້ອຍກໍເຄີຍບໍ່ມີ ເຄີຍລືມຈາກສູນ ຈາກຜູ້ໃຫຍ່ ແລ້ວກໍຈາກທີມງານພວກນ້ອງເນາະ. ເອື້ອຍກໍເຄີຍບໍ່ມີ ແຕ່ລາວເປັນຄົນເກງໃຈ ລາວວ່າລູກລາວດື້ ໂດຍ ຢ້ານອັນນັ້ນ ເກງໃຈເຈົ້າ ລາວເວົ້າຫັ້ນນະ ຢ້ານຢູ່ຫັ້ນຢູ່ນີ້. ໂດຍ ແມ່ນ ໄດ້ຢູ່ ໂດຍ ແຕ່ວ່າດ້ວຍຄວາມເກງໃຈວ່າຊັ້ນຊະເນາະ ກໍເລີຍຢູ່ບໍ່ໄດ້. ໂດຍ ກໍເລີຍບໍ່ມາຢູ່ວ່າຊັ້ນຊະ. ຢາກຢູ່ເປັນສ່ວນໂຕ ຢາກເປັນຢູ່ງຽບໆ ແບບວ່າຄິດຫຍັງບໍ່ອອກເລີຍຕອນນີ້ຫັ້ນນະ. ໂດຍ ໂດຍ ຄິດແຕ່ແນວດຽວວ່າຢາກໄປເຮັດງານເອົາລູກໃຫ້ເຂົາແດ່. ວ່າຊິ ກໍຖາມລາວຢູ່ໄດ໋ເນາະ ເລື່ອງເຮັດການເຮັດງານກໍ ໂດຍ ຖ້າເກີດວ່າເອື້ອຍວຽງບໍ່ໃຫ້ຊິເຮັດຈັ່ງໃດ ແຕ່ວ່າ ໂດຍ ລາວກໍວ່າຟັງເບິ່ງກ່ອນ ເຂົາວ່າ ຄັນຈະເອົາໄປນຳ ເຮັດເລີຍ ລາວວ່ານະ ຄັນຈະເອົາໄປນຳກໍມັນຍັງບໍ່ເປັນເອົາໄປເນາະ ມັນຍັງນ້ອຍຢູ່ເນາະ. ມີແຕ່ວ່າຈ້າງຫາການຫາງານກ່ອນ ລາວວ່າ. ໂດຍ ເຮັດຈັ່ງໃດຈ້ະພີ່ນ້ອງເນາະ ຢູ່ດິນຢູ່ດອນເພິ່ນກະ ມັນກະເປັນອັນບໍ່ຄັກບໍ່ແນ່ປານໃດແຫຼະພີ່ນ້ອງເນາະ. ດີແທ້ກະຊິຊວນລາວຂຶ້ນມາຢູ່ເຮືອນເອື້ອຍວຽງເທື່ອເນາະ ຫຼືວ່າມາປຸກມາມຸງກະຕູບຢູ່ເດີ່ນພີ້ ຢູ່ຊິໄຄກວ່າບໍ່ຈັກເນາະ. ໂດຍ ຍັງລົມກັນອີກ ຍັງລົມກັນອີກ. ມີແຕ່ວ່າ ເອົາອີກເນາະ ຊຸມເຈົ້າຜູ້ນັ້ນກໍໄປໂອ້ໄປລົມກັນເບິ່ງເນາະ ຊວນກັນຂຶ້ນມາເບິ່ງ ເປັນຈັ່ງໃດກໍໄດ້ ຈັ່ງໃດຊະ. ໂດຍ ຢູ່ໄກຫຼາຍ ຢູ່ກັບຄວາມມືດຄວາມມົນຫຼາຍກໍຢູ່ເນາະ. ໂດຍ ມັນເວົ້າບໍ່ໄດ້ເດ້ພີ່ນ້ອງເອີຍ ຄືມື້ນີ້ແຫຼະເນາະ. ໂດຍ ຄືວ່າເພິ່ນກໍໄດ້ຮັບຂ່າວດີເນາະ ເປັນເຂົ້າເປັນນ້ຳຈ້າງປາ ກໍຖ້າເກີດວ່າຊິປະໄວ້ຫັ້ນ ດີກໍບໍ່ໄດ້ເດ້ເອີຍວຽງເນາະ. ດີໃຈນຳລາວ. ໂດຍ ຄືເຈົ້າຕອນແຕ່ກີ້ ຄືວ່າມີຄົນມາລັກເຄື່ອງຕອນຢູ່ປະຕູພີ້ເນາະ. ໂດຍ ຢ້ານນະພີ່ນ້ອງເອີຍ ຂີ້ລັກງັດແງະ. ໂດຍ ເຮົາເວົ້າບໍ່ໄດ້ເດ້ເນາະ ບາງເທື່ອບາງທີ ຫ້ວຍ ໂດຍ ເຫັນຜູ້ຍິງຜູ້ຍ່າມາ ໂອ້ຍ ວ່າຊັ້ນ ຄົນມາແຕ່ບ້ານໃດເມືອງໃດ ມາລີ້ມາຊົນຢູ່ປ່ານີ້. ໂດຍ ຄົນເຮົາຂີ້ເຫຼົ້າເມົາສຸລາເນາະ ຂີ້ມ້າຂີ້ກາວ ມັນເວົ້າບໍ່ໄດ້ເດ້ພີ່ນ້ອງເອີຍ. ໂດຍ ກໍຢ້ານເຜື່ອໄວ້ນັ້ນແຫຼະ. ໂດຍ ພີ່ນ້ອງເອີຍ ຄືເວົ້າແຫຼະ ໄດ້ຍິນຈາກປາກເອື້ອຍວຽງແລ້ວກໍດີມຸກດີໃຈແລ້ວເນາະພີ່ນ້ອງເນາະ. ແມ່ນ ຜູ້ບາງຄົນກໍເຫັນຊິວ່າ ໂອ້ຍ ວ່າເອື້ອຍວຽງນີ້ ວ່າຊັ້ນ ພີ່ນ້ອງລາວໂນ່ນນີ້ນັ້ນເນາະ. ອັນນີ້ ແມ່ນ ອັນນີ້ກໍໄດ້ຍິນນຳຈາກປາກລາວໂລດບາດທີນີ້ພີ່ນ້ອງ ຊັດເຈນບາດນີ້ເນາະ. ລຸ້ນເບິ່ງນຳກັນບາດນີ້ເນາະ ໄດ້ຍິນຈາກເອື້ອຍວຽງວ່າແລ້ວກໍໄດ້. ແມ່ນ ຢາກຊ່ອຍ ເພາະວ່າເປັນນ້ຳເປັນໃນເນາະ ບາງມື້ລາວກໍມາໃຊ້ມາສອຍຢູ່ນີ້ ລາວໃຊ້ຢູ່ນຳເອື້ອຍຢູ່ແລ້ວ ລາວບໍ່ໄດ້ມີຫຍັງເລີຍ. ນ້ຳຢູ່ນ້ຳກິນນີ້ມາຂໍນຳເອື້ອຍວຽງພີ່ນ້ອງເນາະ ນ້ຳຊັກເຄື່ອງຊັກຂອງ ລ້າງຖ້ວຍລ້າງບ່ວງ ແມ່ນໜອງກລຸກຕົວໃກ້ ຂໍໄພຫັ້ນ. ແມ່ນ ບາງມື້ຂີ້ຄ້ານມາພີ້ກໍເອົາຢູ່ຫັ້ນ ເອົາ ແມ່ນ ບ່ອນມັນງ່າຍວ່າເນາະ. ໂດຍ ເຮັດຈັ່ງໃດໃສ່ນ້ຳກໍນ້ຳປະຊາ ຄືບໍ່ວຽດເວົ້າແຫຼະເນາະ. ໂດຍ ໄຫຼລົງມາຫັ້ນ ວ່າຊິວ່ານີ້ ເດີ ວຽງຍັງທັນອາບນ້ຳໄດ້ ຄັນຊິເວົ້າຄວາມຈິງກໍໄດ້ ສະບາຍ ເວົ້າບ່ອນມັນເບິດແລ້ວໄດ໋ເນາະ ນ້ຳຍັງບໍ່ທັນອາບ ຍັງບໍ່ທັນເມືອ. ໂດຍ ອາບການແຕ່ເຊົ້າພຸ້ນແຫຼະ. ກິນຕົນກິນໂຕກໍເບິ່ງ ໂອ້ ສະເພາະຢູ່ໃນກາງເນາະ ແຕ່ວ່າຄືຕິດຕໍ່ຫາທີມງານ ຫຼືວ່າຫາບ່າວແຊນນີ້ແມ່ນ ບໍ່ແມ່ນຄວາມຄິດລາວ ເປັນຄວາມຄິດເອື້ອຍ ເປັນຍ້ອນຫຍັງ ເອື້ອຍຢາກຊ່ອຍລາວ ແຕ່ເອື້ອຍບໍ່ມີ. ໂດຍ ເອື້ອຍມີແຕ່ໃຫ້ພັກໃຫ້ເຊົ່າເຮືອນເນາະ. ໂດຍ ໂດຍ ມັນເປັນຂອງຕົວເອງ ເຮືອນແບບວ່າຂອງຢູ່ຂອງກິນເຮົານະ ເອື້ອຍກໍບໍ່ມີ ເອື້ອຍກໍຫາເຊົ້າກິນຄ່ຳ. ໂດຍ ແລະເປັນຫຍັງຈຶ່ງວ່າຄວາມຄິດເອື້ອຍ ຖ້າວ່າ FC ວ່າເອື້ອຍວຽງແຕ່ງເລື່ອງເອົາຈັ່ງຊັ້ນຈັ່ງຊີ້ ກະເອື້ອຍກະຫາຄວາມຄິດໃຜບໍ່ໄດ້. ແມ່ນ ເພາະວ່າເອື້ອຍຢາກຊ່ອຍທີ່ສຸດ ຍ້ອນຫຍັງ ເອື້ອຍເຄີຍລຳບາກມາກ່ອນ. ໂດຍ ຖ້າບໍ່ມີຜູ້ຫຼັກຜູ້ໃຫຍ່ ຖ້າບໍ່ມີທີມງານສາຍບຸນ ໂດຍ ເອື້ອຍບໍ່ມີມື້ນີ້. ໂດຍ ໂດຍ ແລະເປັນຫຍັງໝູ່ມາຫາເຮົາ ເຮົາຢາກຊ່ອຍເພິ່ນນະ ເຮົາບໍ່ມີປັນຍາຊ່ອຍ. ເຮົາໄດ້ແຕ່ຊວນກັນກິນໄປວັນໆ ເຂົ້າກໍໄດ້. ໂດຍ ໄຫ້ແທ້ມັນກໍບໍ່ມີ ກໍເລີຍວ່າຄິດອອກ ຄິດເຫັນແຕ່ບ່າວແສນ. ໂດຍ ຫັ້ນນະ ຄິດເຫັນແຕ່ທີມງານ. ໂດຍ ກໍເລີຍວ່າຕິດຕໍ່ຫາ ດຽວກັນນີ້ເນາະ. ໂດຍ ເອື້ອຍຜິດບໍ່ຊະ? ກໍບໍ່ຜິດເນາະ ເພາະວ່າເຮົາກໍໜ້າທີ່ຂອງເຮົາຄືຫາຊ່ວຍຊູເນາະ ຜູ້ຕົກທຸກໄດ້ຍາກ ຫຼືວ່າຜູ້ບໍ່ມີທີ່ໄປທີ່ມາເນາະ. ກໍຊື່ເຖິງທາງຜູ້ຫຼັກຜູ້ໃຫຍ່ເພິ່ນຄືເວົ້າຫັ້ນແຫຼະເນາະ. ໂດຍ ຖ້າເກີດວ່າມາແລ້ວບໍ່ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍຊູກໍ ໂດຍ ຢູ່ຕໍ່ໄປເນາະ ສູ້ຕໍ່ໄປ. ຖ້າເກີດວ່າມາແລ້ວມີຜູ້ຫຼັກຜູ້ໃຫຍ່ເພິ່ນເຫັນ ເພິ່ນຢາກຊ່ວຍຢາກຊູກໍດີໄປພີ່ນ້ອງເນາະ. ເຮີ ຈັ່ງໃດ? ເວົ້າພາສາຫຍັງເຮີ້ຍ ຄືບໍ່ຮູ້ນຳ ປັບປັບປັບ. ຮະ ມັນແມ່ນພາສາຫຍັງລະບາດນີ້? ໃຊ່ ແຕ່ຜູ້ໃຫຍ່ນອນລະບໍ່? ບໍ່ໄດ້ ເພິ່ນນອນເຮືອນແມ່ຕູ້ໄດ໋. ພັກໂຮງຮຽນກໍຢູ່ນຳແມ່ຕູ້ ບໍ່ມີໃຜຢູ່ນຳແມ່ຕູ້ ມີແຕ່ລາວ. ໂດຍ ໂດຍ ໂດຍ. ໄປຊະເນາະພີ່ນ້ອງເນາະ. ໂດຍ ແນວນັ້ນແຫຼະ ບາດທີນີ້ໄດ້ຍິນນຳກັນແລ້ວລະວະ ບາດທີນີ້ເນາະ. ໂອ້ຍ ຊັດເຈນ ບໍ່ໄດ້ຕົວະເດ້ ຕື້ເປີເຊັນບໍ່? ບໍ່ໄດ້ຕົວະ ອັນນີ້ເນາະ ອັນນີ້ເວົ້າອີກເນາະ ຢ້ຳອີກວ່າ ຄຳທີ່ເອື້ອຍສະເໜີມານີ້ຄືຈາກປາກລາວ. ໂອເຄ ຫຼືວ່າລາວມາຕົວະເອື້ອຍ ອັນນີ້ບໍ່ຮູ້. ຄັນວ່າລາວຕົວະເຈົ້າ ເຈົ້າກໍຕົວະຕໍ່ໄປ. ແມ່ນ ເອື້ອຍບໍ່ຮູ້ອັນນີ້ນະ. ເອື້ອຍບໍ່ຮູ້ວ່າລາວ ຄຳທີ່ລາວສະເໜີມາ ແລ້ວລາວມາ ລາວບໍ່ຕົວະ ເຈົ້າກໍບໍ່ຕົວະເນາະ. ແມ່ນ ແລະຄຳໂຕທີ່ວ່າເຮົາຢາກຊ່ອຍລາວ ແລ້ວບໍ່ມີແນວຢາກຊ່ອຍ ແລ້ວຄືທີ່ຕິດຕໍ່ຫາທີມງານ ແລະແມ່ນເອື້ອຍບໍ່ຕົວະ. ໂດຍ ບໍ່ແມ່ນລາວ ອັນນີ້ເປັນເອື້ອຍ. ໂດຍ ເຮົາຢາກຊ່ອຍແຕ່ບໍ່ມີຫັ້ນນະ. ໂດຍ ບໍ່ມີ ມີແຕ່ພາບ່ອນຢູ່ບ່ອນນອນ ແຕ່ລາວກໍຍອມວ່າບໍ່ຢາກກວນເຮົາຫຼາຍ. ແຕ່ກໍຝົນຕົກແຮງເຮົາກໍເອີ້ນມາພີ້. ໂດຍ ມາ. ໂດຍ ຄັນຄືວ່າເປັນແບບນີ້ແມ່ນຢູ່ຫັ້ນເນາະ. ໂດຍ ແຕ່ມື້ຄືວ່າອ່ອນແນ່ເນາະເອື້ອຍເນາະ. ໂດຍ ເຮັດຈັ່ງໃດຊະ ໂດຍ ພີ່ນ້ອງເອີຍ ໃນເມື່ອເຮົາຊວນແລ້ວໝູ່ບໍ່ມາ ເຮົາກໍ ໂດຍ ບໍ່ກ້າລົບກວນໝູ່ກັນແຫຼະເນາະ. ໂດຍ ມັນຂຶ້ນກັບຈຸດປະສົງຂອງໝູ່ເດ້. ແມ່ນ ລາວເປັນອິດສະຫຼະ ຢາກຢູ່ສ່ວນໂຕຊີ້ນະ. ແມ່ນ ຢູ່ງຽບໆ ລາວວ່າບໍ່ຮູ້ທາງອອກ ບໍ່ຄິດຫຍັງບໍ່ອອກເລີຍຕອນນີ້. ໂດຍ ລາວວ່າຊີ້. ແນວນັ້ນແຫຼະພີ່ນ້ອງເອີຍ ບາດທີນີ້ກໍຊິໄດ້ຂໍຕົວລ່ຳລາແລ້ວບາດເນາະ ເອື້ອຍວຽງເນາະ. ໂດຍ ເອົາ ພີ່ນ້ອງເອີຍ ຜິດພາດປະການໃດຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ເວົ້າຄຳໃດບໍ່ຖືກບໍ່ຕ້ອງກໍຂໍໂທດນຳເນາະ. ເອົາ ທາງນີ້ຂໍລາກ່ອນພີ່ນ້ອງ ສຳບາຍດີພີ່ນ້ອງເອີຍ.